ສະຫະພັນກຳມະບານກະຊວງສຶກສາທິການ ແລະ ກິລາ ຝຶກອົບຮົມການປະເມີນເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າ ແລະ ວຽກງານກວດກາປະຈຳປີ 2025. ໃນວັນທີ 13 ພຶດສະພາ 2025 ທີ່ຫ້ອງປະຊຸມມະຫາວິທະຍາໄລແຫ່ງຊາດ, ສະຫະພັນກຳມະບານກະຊວງສຶກສາທິການ ແລະ ກິລາ ໄດ້ຈັດຝຶກອົບຮົມການປະເມີນເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າ ແລະ ວຽກງານກວດກາປະຈຳປີ 2025 ໂດຍໃຫ້ກຽດເຂົ້າຮ່ວມຂອງສະຫາຍ ປະລິນຍາເອກ ສຳລານ ພັນຄະວົງ ຮອງເລຂາຄະນະບໍລິຫານງານພັກກະຊວງ, ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ຜູ້ຊີ້ນຳສາມອົງການຈັດຕັ້ງມະຫາຊົນ, ມີສະຫາຍຄະນະພັກ, ຮອງປະທານກວດກາ, ຜູ້ຊີ້ນຳອົງການຈັດຕັ້ງກຳມະບານ, ຄະນະພະແນກກໍ່ສ້າງພັກ ແລະ ອົງການຈັດຕັ້ງມະຫາຊົນ, ຕະຫຼອດຮອດຄະນະບໍລິຫານງານສະຫະພັນກຳມະບານກະຊວງສຶກສາທິການ ແລະ ກິລາ, ຕາງໜ້າກຳມະບານຮາກຖານອ້ອມຂ້າງ ແລະ ຂຶ້ນກັບກະຊວງ, ພ້ອມດ້ວຍສະມາຊິກກຳມະບານກະຊວງສຶກສາທິການ ແລະ ກິລາເຂົ້າຮ່ວມ. ສະຫາຍ ແສງສະເດັນ ບຸນລາວົງ ປະທານສະຫະພັນກຳມະບານກະຊວງສຶກສາທິການ ແລະ ກິລາ ກ່າວໃຫ້ຮູ້ວ່າ ວຽກງານກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ວຽກງານຫ້າເປັນເຈົ້າ ແລະ ວຽກງານກວດກາ ເປັນວຽກງານທີ່ສຳຄັນຕໍ່ການປະກອບສ່ວນເຂົ້າໃນວຽກງານກຳມະບານ. ສະນັ້ນ, ການຝຶກອົບຮົມໃນຄັ້ງນີ້ເປັນສິ່ງຈຳເປັນທີ່ຈະຊ່ວຍໃຫ້ຄະນະບໍລິຫານງານ ແລະ ຜູ້ຮັບຜິດຊອບວຽກງານຫ້າເປັນເຈົ້າ ແລະ ກວດກາໃນຄະນະບໍລິຫານງານສະຫະພັນກຳມະບານ ເພື່ອສາມາດນຳເອົາເນື້ອໃນຈິດໃຈໃນການຝຶກອົບຮົມຄັ້ງນີ້ ໄປນຳໃຊ້ເຂົ້າໃນການພັດທະນາຄວາມຮູ້, ຄວາມເຂົ້າໃຈ ແລະ ທັກສະ ໃນການຈັດຕັ້ງປະຕິບັດຕົວຈິງຕໍ່ວຽກງານກຳມະບານ ກໍຄືວຽກງານບໍລິຫານ, ວຽກງານວິຊາການ ແລະ ວຽກງານອື່ນໆ ເພື່ອເຮັດໃຫ້ວຽກງານກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ຕິດພັນກັບວຽກງານການປະເມີນຫ້າເປັນເຈົ້າ, ນຳເອົາວຽກງານກວດກາກຳມະບານໄປຈັດຕັ້ງຜັນຂະຫຍາຍໃນ 41 ຮາກຖານ ແລະ ສອງສະຫະພັນ ໄດ້ຮັບຜົນສຳເລັດຢ່າງມີປະສິດທິພາບ ແລະ ປະສິດທິຜົນ. ພ້ອມນັ້ນໃນພິທີຍັງໄດ້ມີການບັນຍາຍແນະນຳວິທີ ແລະ ຂັ້ນຕອນຂອງວຽກງານປະເມີນຫ້າເປັນເຈົ້າຂອງສູນກາງກຳມະບານລາວ, ແນະນຳວິທີການປະຕິບັດວຽກງານກວດກາ ແລະ ເຜີຍແຜ່ຄຳແນະນຳກ່ຽວກັບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ພ້ອມທັງແລກປ່ຽນຄຳຄິດເຫັນແຕ່ລະວຽກງານນຳອີກ. ໂອກາດນີ້ ສະຫາຍປະລິນຍາເອກ ສຳລານ ພັນຄະວົງ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະຮັບຜິດຊອບ ທີ່ມີຄວາມກຽມພ້ອມທຸກດ້ານໃນການເປີດຝຶກອົບຮົມຄັ້ງນີ້, ເພາະເປັນກອງປະຊຸມທີ່ມີຄວາມສຳຄັນຫຼາຍ, ທຸກສິ່ງທຸກຢ່າງຕ້ອງໄດ້ຜ່ານການຮຽນຮູ້, ການຝຶກອົບຮົມ ໃຫ້ເຂົ້າໃຈເຖິງເນື້ອໃນ, ຄຳຂວັນຂອງຂໍ້ແຂ່ງຂັນຫ້າເປັນເຈົ້າ ແລະ ວຽກງານຕິດຕາມກວດກາກໍເປັນວຽກໜຶ່ງທີ່ຈຳເປັນ. ຖ້າເຮົາເຮັດວຽກຕິດຕາມດີ, ວຽກເຮົາກໍປະສົບຜົນສຳເລັດດີ. ພ້ອມນັ້ນ, ທ່ານຍັງໄດ້ເນັ້ນໜັກໃຫ້ທຸກຮາກຖານ ຈົ່ງພ້ອມກັນເອົາໃຈໃສ່ກໍ່ສ້າງຮາກຖານຂອງຕົນໃຫ້ເຂັ້ມແຂງທາງດ້ານແນວຄິດ, ການເມືອງ, ການຈັດຕັ້ງ, ແບບແຜນວິທີເຮັດວຽກຂອງແຕ່ລະສະຫາຍໃຫ້ມີຄວາມເປັນເອກະພາບກັນ, ເຕົ້າໂຮມຄວາມສາມັກຄີ, ເອົາໃຈໃສ່ຊີ້ນຳນຳພາ, ແບບແຜນວິທີເຮັດວຽກ, ແບ່ງຄວາມຮັບຜິດຊອບລະອຽດ, ພ້ອມກັນຕັດສິນໃຈບັນຫາເປັນໝູ່ຄະນະ ເພື່ອພັດທະນາວຽກງານໃຫ້ນັບມື້ນັບດີຂຶ້ນກວ່າເກົ່າ.